ໂຫຼນະ ມື້ນີ້ຊິນຳສະເໜີອີກຄລິບໜຶ່ງເນາະ ກ່ຽວກັບວິທີການປັດຈຳນວນເງິນຂຶ້ນໃຫ້ເປັນຈຳນວນຖ້ວນເນາະ. ຢ່າງເຊັ່ນຕົວຢ່າງຄືເຮົາໄລ່ອອກມາເນາະ ເຮົາຊິຈ່າຍເງິນໃຫ້ຄ່າສອນແຕ່ລະຄົນ ແລ້ວເຮົາໄລ່ອອກມາມັນມີ 500 ກີບບໍ 250 ກີບ ຈັ່ງຊີ້ເນາະ. ແລ້ວເວລາເຮົາຈ່າຍເງິນຕົວຈິງ ເຮົາບໍ່ໄດ້ຈ່າຍນີ້ 500 ກີບ 200 ກີບນີ້ເນາະ. ສະນັ້ນເຮົາຊິເຮັດຈັ່ງໃດໃຫ້ຕົວເລກໃນບັນຊີກັບຈຳນວນເງິນທີ່ເຮົາຈ່າຍໃຫ້ມັນຕົງກັນເນາະ. ດັ່ງນັ້ນເຮົາມີວິທີການຕັ້ງຈັ່ງຊີ້ ກໍຄືເຮົາຈະປັດບໍ່ໃຫ້ມີ 500 ບໍ່ໃຫ້ມີ 250 ບໍ່ໃຫ້ມີ 750 ເນາະ ຕົວຢ່າງເນາະ. ວິທີການກໍຄືຈັ່ງຊີ້ເນາະ ເຮົາບໍ່ຕ້ອງຕັ້ງສູດຫຍັງຫຼາຍ ພຽງແຕ່ເຮົາໄປຕັ້ງຟໍແມັດມັນເນາະ ຕັ້ງຟໍແມັດ ເຮົາເຊເລັກເອົາທັງໝົດເລີຍເນາະ ແລ້ວເຮົາເຂົ້າໄປທີ່ນີ້ເນາະ ຄັສຕອມຟໍແມັດນີ້ເນາະ ນີ້ ມໍນັມເບີ ເຮົາເຂົ້າມານີ້ເນາະ ແລ້ວໃນນີ້ເຮົາມີເຫັນຢູ່ນີ້ເນາະ ເຮົາອາດຈະລຶບອອກໝົດກ່ອນເນາະ ແລ້ວເຮົາພິມຈັ່ງຊີ້ເນາະ ມີສີ່ຫຼ່ຽມເນາະ ໜຶ່ງ ສອງ ພິມຕົວສີ່ຫຼ່ຽມເນາະ ສີ່ຫຼ່ຽມນີ້ມີ ໜຶ່ງ ສອງ ສາມ ຕາມດ້ວຍໝາຍຈຸດ ແລ້ວກໍສີ່ຫຼ່ຽມອີກ ໜຶ່ງ ສອງ ສາມ ຕາມດ້ວຍໝາຍຈຸດເນາະ ແລະກໍຕາມດ້ວຍເປີດວົງຢືມ ໝາຍຈຸດ ແລະເລກສູນໄປສາມໂຕເນາະ ແລະກະອັດວົງຢືມເນາະ ແລະເຮົາສັງເກດເຫັນຕົວຢ່າງຢູ່ນີ້ເນາະ ມັນຈະອອກມາເປັນຫົວໜ່ວຍພັນຖ້ວນເນາະ ເພາະວ່າໃນຕົວຈິງແລ້ວເນາະ ເຮົາຈະຈ່າຍເງິນແມ່ນຈ່າຍໃບພັນກີບຂຶ້ນໄປເນາະ. ສະນັ້ນເຮົາ ແລະສຳລັບຫົວໜ່ວຍກີບ ເຮົາກໍໃສ່ໄປໄດ້ເນາະ ພິມເປັນພາສາລາວເລີຍເນາະ ຄຳວ່າກີບໃສ່ເລີຍເນາະ ກີບໃສ່ເລີຍເນາະ ກີບເນາະ ເທົ່ານີ້ເນາະ ເຮົາເບິ່ງຕົວຢ່າງຢູ່ເທິງນີ້ເນາະ ກໍໂອເຄໄປເລີຍ ປຶບເນາະ ເຮົາຈະສັງເກດເຫັນວ່າຈຳນວນເງິນມັນຈະເປັນຫົວໜ່ວຍຖ້ວນເນາະ ຫົວໜ່ວຍພັນກີບຂຶ້ນໄປເນາະ. ອັນນີ້ທົດລອງເອົາໃຊ້ເນາະ ເປັນການປັດຫົວໜ່ວຍຂຶ້ນເປັນຫົວພັນໝົດເນາະ ບໍ່ໃຫ້ມີຫົວຮ້ອຍເນາະ. ໂອເຄ ທົດລອງໄປໃຊ້ເບິ່ງເນາະ.